ສະບາຍດີທ່ານຜູ້ຊົມທີ່ເຄົາລົບ. ມື້ນີ້ແມ່ນວັນທີ 9 ພຶດສະພາ ປີ 2025 ແມ່ນວັນລະນຶກໄຊຊະນະສົງຄາມຕ້ານຟາຊິດໂລກຄົບຮອບ 80 ປີ. ນີ້ແມ່ນປະຫວັດສາດຮ່ວມຂອງມວນມະນຸດທີ່ຄວນຈື່ຈຳ. ວັນທີ 9 ພຶດສະພານີ້, ຣັດເຊຍໄດ້ຈັດພິທີທີ່ໃຫຍ່ໂຕມະໂຫລານຢູ່ນະຄອນຫຼວງມົສກູ, ເພື່ອລະນຶກວັນໄຊຊະນະສົງຄາມປົກປ້ອງປິຕຸພູມຂອງອະດີດສະຫະພາບໂຊວຽດຄົບຮອບ 80 ປີ, ໄດ້ຮັບຄວາມສົນໃຈຈາກປະເທດຕ່າງໆໃນທົ່ວໂລກ. ມີປະມຸກລັດຫຼາຍປະເທດໄດ້ເຂົ້າຮ່ວມກິດຈະກຳທີ່ມີຄວາມໝາຍອັນຍິ່ງໃຫຍ່ຄັ້ງນີ້. ທ່ານ ສີຈິ້ນຜິງ ປະທານປະເທດຈີນ ໄດ້ເດີນທາງໄປຢ້ຽມຢາມຣັດເຊຍທາງລັດຖະກິດ ແລະ ເຂົ້າຮ່ວມພິທີຕາມຄຳເຊີນ. ການຢ້ຽມຢາມຂອງທ່ານ ສີຈິ້ນຜິງ ບໍ່ພຽງແຕ່ໄດ້ສ່ອງແສງໃຫ້ເຫັນເຖິງມິດຕະພາບອັນເປັນມູນເຊື້ອທີ່ແໜ້ນແຟ້ນລະຫວ່າງຈີນ-ຣັດເຊຍອີກເທື່ອໜຶ່ງເທົ່ານັ້ນ, ຍິ່ງສຳຄັນກວ່ານັ້ນ, ໄດ້ສະແດງໃຫ້ເຫັນຫຼັກໝັ້ນທີ່ເດັດດ່ຽວໜຽວແໜ້ນຂອງຈີນ ຕໍ່ການປົກປັກຮັກສາໝາກຜົນແຫ່ງໄຊຊະນະສົງຄາມໂລກຄັ້ງທີ 2 ແລະ ປົກປ້ອງຄວາມຍຸຕິທຳ ແລະ ຄວາມເປັນທຳໃນສາກົນ. ກອງກຽດຕິຍົດກອງທັບປະຊາຊົນລາວ ກໍໄດ້ໄປເຂົ້າຮ່ວມໃນພິທີສວນສະໜາມທີ່ຈະຕຸລັດແດງມົສກູ ເນື່ອງໃນໂອກາດນີ້. ທ່ານ ອາເລັກຊານດາ ວູຊິກ ປະທານາທິບໍດີເຊັກບີ ກໍໄດ້ເດີນທາງໄປຮອດມົສກູ, ເຖິງວ່າໄດ້ພົບຄວາມຫຍຸ້ງຍາກໜ້ອຍໜຶ່ງໃນການເດີນທາງກໍຕາມ, ແຕ່ຍັງມາເຂົ້າຮ່ວມພິທີຢ່າງເດັດດ່ຽວ. ທ່ານ ວູຊິກ ກ່າວວ່າ, ຮູ້ສຶກພາກພູມໃຈຕໍ່ການຕໍ່ສູ້ຕ້ານຟາຊິດຂອງປະຊາຊົນເຊັກບີ, ຈະບໍ່ອະນຸຍາດໃຫ້ປະຫວັດສາດຖືກດັດແປງຢ່າງເດັດຂາດ. ນອກຈາກນັ້ນ, ທ່ານ ອາບາສ ປະທານອົງການອຳນາດແຫ່ງຊາດປາແລັສຕິນ, ທ່ານ ລູລາ ປະທານາທິບໍດີບຣາຊິນ ແລະ ຜູ້ນຳຈາກ 20 ກວ່າປະເທດ ແລະ ເຂດແຂວງ ກໍໄດ້ເຂົ້າຮ່ວມພິທີຄັ້ງນີ້ຕາມຄຳເຊີນ. ກິດຈະກຳຄັ້ງນີ້ມີຄວາມໝາຍສາກົນທີ່ສຳຄັນ. ກ່ອນອື່ນ, ມັນໄດ້ຫວນຄືນປະຫວັດສາດ, ເຕືອນໃຫ້ຄົນທັງຫຼາຍຈົດຈຳວີລະຊົນຈຳນວນຫຼວງຫຼາຍທີ່ໄດ້ເສຍສະຫຼະເລືອດເນື້ອ ແລະ ຊີວິດໃນສົງຄາມຕ້ານຟາຊິດໂລກ, ຖະໜອມສັນຕິພາບທີ່ໄດ້ມາບໍ່ງ່າຍ. ອັນທີສອງ, ພາຍໃຕ້ສະພາບເບື້ອງຫຼັງໃນປັດຈຸບັນທີ່ສະຖານະການສາກົນພົບຄວາມຫຍຸ້ງຍາກສັບສົນ ແລະ ປ່ຽນແປງເລື້ອຍໆ, ລັດທິຝ່າຍດຽວ ແລະ ລັດທິປົກປ້ອງໄດ້ລຸກຂຶ້ນອີກ. ຜູ້ນຳບັນດາປະເທດໄດ້ເຕົ້າໂຮມກັນຢູ່ມົສກູ ເປັນການສະໜັບສະໜູນຢ່າງແຂງແຮງຕໍ່ລັດທິຫຼາຍຝ່າຍ, ໄດ້ປັບປຸງລະບົບສາກົນທີ່ຖືອົງການສະຫະປະຊາຊາດເປັນແກນກາງ. ອັນທີສາມ, ໄດ້ສະໜອງເວທີແລກປ່ຽນຄວາມເຫັນໃຫ້ແກ່ບັນດາປະເທດ, ຊຸກຍູ້ໃຫ້ປະເທດຕ່າງໆມີຄວາມຮັບຮູ້ທີ່ເປັນເອກະພາບກັນໃນຫົວຂໍ້ຕ່າງໆ ເຊັ່ນ ການປົກປັກຮັກສາສັນຕິພາບຂອງໂລກ, ການຊຸກຍູ້ການພັດທະນາຂອງໂລກ ແລະ ອື່ນໆ, ຮ່ວມກັນຮັບມືກັບສິ່ງທ້າທາຍທີ່ປະຊາຄົມໂລກປະເຊີນໜ້າຮ່ວມກັນ. ກິດຈະກຳທີ່ໃຫຍ່ໂຕມະໂຫລານທີ່ຈັດຂຶ້ນຢູ່ມົສກູໃນຄັ້ງນີ້ ເປັນການສົນທະນາລະຫວ່າງປະຫວັດສາດ ແລະ ປັດຈຸບັນ, ເຊິ່ງໄດ້ເພີ່ມກຳລັງທາງບວກທີ່ເຂັ້ມແຂງເຂົ້າໃນສັນຕິພາບ ແລະ ການພັດທະນາຂອງໂລກ. ໃນປະຫວັດສາດ, ຈີນ ແລະ ລາວ ກໍມີຄວາມຊົງຈຳຮ່ວມກັນໃນການຕໍ່ຕ້ານຟາຊິດ. ໃນໄລຍະສົງຄາມໂລກຄັ້ງທີ 2, ຍີ່ປຸ່ນເຄີຍຍຶດຄອງດິນແດນຂອງລາວ. ປະຊາຊົນລາວທີ່ອົງອາດກ້າຫານໄດ້ດຳເນີນການຕໍ່ຕ້ານຢ່າງໝັ້ນໜຽວ. ຜ່ານການຕໍ່ສູ້ຢ່າງທໍລະຫົດອົດທົນເປັນເວລາ 5 ປີ, ໃນທີ່ສຸດກໍສາມາດຂັບໄລ່ຍີ່ປຸ່ນຜູ້ຮຸກຮານອອກຈາກລາວຢ່າງສຳເລັດຜົນ. ໃນໄລຍະດັ່ງກ່າວ, ຈີນກັບລາວໄດ້ຮ່ວມກັນຕໍ່ຕ້ານຍີ່ປຸ່ນຜູ້ຮຸກຮານ. ສອງຝ່າຍໄດ້ດຳເນີນການຮ່ວມມືຢ່າງແໜ້ນແຟ້ນທາງດ້ານຍຸດທະວິທີ. ມື້ນີ້ໃຫ້ພວກເຮົາຮ່ວມກັນສະແດງຄວາມໄວ້ອາໄລຕໍ່ວີລະຊົນປະຊາຊົນທີ່ໄດ້ເສຍສະຫຼະເລືອດເນື້ອ ແລະ ຊີວິດໃນສົງຄາມຕ້ານຟາຊິດໂລກ. ຖ້າບໍ່ມີການຕໍ່ຕ້ານຢ່າງອົງອາດກ້າຫານຂອງພວກເພິ່ນ, ກໍບໍ່ມີສັນຕິພາບ ແລະ ການພັດທະນາໃນປັດຈຸບັນ. ມີພວກເພິ່ນໃນມື້ນັ້ນ, ຈຶ່ງມີພວກເຮົາໃນມື້ນີ້. ໃຫ້ພວກເຮົາຮ່ວມກັນທະນຸຖະໜອມສັນຕິພາບທີ່ໄດ້ມາບໍ່ງ່າຍ. ຂອບໃຈທ່ານທີ່ໃຫ້ກຽດຕິດຕາມ. ພົບກັນໃໝ່.